ສະບາຍດີ. ໂດຍ ເອື້ອຍກໍມາເປັນຄັ້ງແລກເນາະ. ໂດຍ. ຂໍອະນຸຍາດຖາມຊື່. ແກ້ວຕາ. ນ້ອງແກ້ວຕາ. ໂດຍ. ອາຍຸ? 19. ອາຍຸ 19 ປີ ເຄີຍມີຄອບຄົວບໍ່? ບໍ່. ບໍ່ເຄີຍເນາະ. ກໍຖືວ່າທາງນ້ອງແກ້ວຕາໄດ້ອອກມາເປີດໃຈເນາະ. ມັກຜູ້ບ່າວທາງໃດຊະນ້ອງ? ທາງໃດກໍໄດ້ ທາງໄທກໍໄດ້. ໂດຍ. ຜູ້ບ່າວທາງຝັ່ງໄທ ຕ່າງປະເທດໄດ້ບໍ່? ໂດຍ ໄດ້. ໄດ້ເນາະ. ໂດຍ. ໂດຍ. ເລື່ອງອາຍຸເພິ່ນເດ? ອາຍຸບໍ່ສຳຄັນ. ອາຍຸບໍ່ສຳຄັນ. ທັກທາຍສະບາຍດີ ສະບາຍດີ FC ຂອງສາວລານ້ອຍເບິດສູ່ຜູ້ສູ່ຄົນ. ເປີດພາບມາໃນມື້ນີ້ກະກຳລັງເດີນທາງໄປຫາຜູ້ສາວໂສດເນາະທຸກຄົນເນາະ. ຊຶ່ງສາວໂສດຜູ້ນີ້ເນາະ ທາງສາວລານ້ອຍກະຊິໄດ້ມາຖ່າຍທຳເພິ່ນເປັນຄັ້ງແລກທຸກຄົນເລີຍ. ຕອນນີ້ກະເດີນທາງມາກະໄດ້ເຄິ່ງທາງແລ້ວເນາະ. ຝົນກະກຳລັງຊິຕົກເລີຍທຸກຄົນເລີຍ. ໂອ້ ໂດຍ ກ່ອນອື່ນກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວລານ້ອຍນີ້ເດີທຸກຄົນເດີ ເພື່ອເປັນແຮງບັນດານໃຈໃຫ້ສາວລານ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ. ໂດຍ. ເປີດພາບມາໃນມື້ນີ້ກະຢູ່ກັບຜູ້ສາວໂສດເດີທຸກຄົນເດີ ເປັນຕາຮັກຕາແພງເນາະ. ໂດຍ ສະບາຍດີນ້ອງລະ. ສະບາຍດີ. ໂດຍ. ເອື້ອຍກະມາເປັນຄັ້ງແລກເນາະ. ໂດຍ. ຂໍອະນຸຍາດຖາມຊື່. ແກ້ວຕາ. ນ້ອງແກ້ວຕາ. ໂດຍ. ອາຍຸ? 19. ອາຍຸ 19. ໂດຍ. ເປັນຜູ້ສາວຂຶ້ນໃໝ່ເດ້ນີ້ເນາະ. ໄວກຳລັງໃສທຸກຄົນເລີຍ. ອາຍຸ 19 ປີ ເຄີຍມີຄອບຄົວບໍ່? ບໍ່. ບໍ່ເຄີຍເນາະ. ໂດຍ. ທີ່ຜ່ານມານ້ອງກະເຄີຍໂອ້ລົມຜູ້ບ່າວບໍ່? ກະເຄີຍຢູ່. ເຄີຍຢູ່ເນາະ. ໂດຍ. ໂດຍ. ແລະ ປັດຈຸບັນນີ້ນ້ອງໂສດມາດົນແລ້ວ? ກະໂສດດົນແລ້ວ. ຮອດບໍ່ປີນ້ອງລະ? ຍັງ. ກະຖືວ່າໂສດມາດົນເຕີບເນາະ. ໂດຍ. ໂດຍ ໂດຍ. ຄືມື້ນີ້ກະຖືວ່າທາງນ້ອງແກ້ວຕາໄດ້ອອກມາເປີດໃຈເນາະ. ມັກຜູ້ບ່າວທາງໃດຊະນ້ອງ? ທາງໃດກໍໄດ້ ທາງໄທກໍໄດ້. ໂດຍ. ຜູ້ບ່າວທາງຝັ່ງໄທ ຕ່າງປະເທດໄດ້ບໍ່? ໂດຍ ໄດ້. ໄດ້ເນາະ. ໂດຍ. ໂດຍ. ເລື່ອງອາຍຸເພິ່ນເດ? ອາຍຸບໍ່ສຳຄັນ. ອາຍຸບໍ່ສຳຄັນ. ໂດຍ. ຂໍເຫດຜົນນ້ອງລະ. ເທົ່າໃດກໍໄດ້ ປະມານກະຈຳກັດອາຍຸກະບໍ່ຈຳກັດດອກ ວ່າ 30 ຫຼືວ່າ 20 ຮອດປະມານ 50 60 70 ໄດ້ຢູ່. ໂດຍ 50 60 70 ເຄີຍລົມບໍ່ຜູ້ບ່າວລຸ້ນໃຫຍ່ນີ້? ບໍ່. ໂດຍ. ນ້ອງຊິບໍ່ຕິວ່າເພິ່ນເຖົ້າໄປບໍ່? ບໍ່. ເປັນແນວໃດຄືວ່າມັກຜູ້ບ່າວລຸ້ນໃຫຍ່ນ້ອງລະ? ເຂົາມີຄວາມຮູ້. ໂດຍ. ເພິ່ນອາດຈະມີປະສົບການກວ່າເຮົາເນາະ. ໂດຍ. ອາດຈະຜ່ານຮ້ອນຜ່ານໜາວເນາະ. ໂດຍ. ແຕ່ວ່າລຸ້ນໃຫຍ່ນີ້ແນ່ນອນນ້ອງລະ ເພິ່ນຕ້ອງເຄີຍມີຄອບຄົວເດ້ ມີລູກມີເຕົ້າແບບນີ້. ໂດຍ. ຮັບໄດ້ບໍ່? ໂດຍ. ຮັບໄດ້ເນາະ. ໂດຍ. ໂດຍ. ນ້ອງມີສະເປັກຕາຍໂຕບໍ່? ບໍ່ໄດ້. ບໍ່ມີບໍ່? ໂດຍ. ບໍ່ວ່າຜູ້ຈົບຜູ້ງາມແບບນ້ອງຊິບໍ່ມີ. ບໍ່ມີ. ໂດຍ. ແບບວ່າໜ້າຕາເພິ່ນ ນິໄສໃຈຄໍເພິ່ນ ນ້ອງມັກແບບໃດຊະ? ມັກແບບວ່າເອົາໃຈໃສ່ ຫ່ວງໃຍ. ໂດຍ. ເອົາໃຈໃສ່ ຫ່ວງໃຍ ເທກແຄ. ໂດຍ. ດູແລດີ ກໍຖືວ່າມັກ. ໂດຍ. ໂດຍ. ນ້ອງມັກຄົນໃຈຮ້ອນໃຈເຢັນ? ອ້າວ ໃຈເຢັນເດີ. ໃຈເຢັນບໍ່? ໂດຍ. ສ່ວນໂຕນ້ອງນີ້ໃຈຮ້ອນບໍ່ ຫຼືໃຈເຢັນ? ໂດຍ. ກໍຮ້ອນໆເຢັນໆພໍດີຫັ້ນນະ. ກາງໆເນາະ. ໂດຍ. ແຕ່ວ່າຄົນທີ່ຊິເຂົ້າມານີ້ກໍເປັນໃຈເຢັນແດ່. ໂດຍ. ໂດຍ. ກໍບໍ່ເຢັນເກີນໄປເນາະ. ພໍດີປານກາງຊະເນາະ. ໂດຍ. ໂດຍ. ນ້ອງມັກຜູ້ບ່າວເຮັດວຽກງານຫຍັງຊະນ້ອງລະ? ອັນນີ້ຍັງ ອັນນັ້ນ ແບບໃດກໍໄດ້ນະ. ແບບໃດກໍໄດ້ບໍ່? ໂດຍ. ໂອ້ ຂໍແຄ່ເພິ່ນນີ້ສາມາດລ້ຽງດູເຮົາໄດ້ເນາະ. ໂດຍ. ແບບວ່າຄືນ້ອງນີ້ຢາກລົມຜູ້ບ່າວທາງຝັ່ງໄທ ຫຼືຕ່າງປະເທດ ຫຼືວ່າໄດ້ເບິດເນາະ ທາງໃດກັນເນາະ? ໂດຍ ໄດ້ເບິດ. ແລະຖ້າສົມມຸດວ່າມື້ໃດມື້ໜຶ່ງນ້ອງມີຄອບຄົວນີ້ນະນ້ອງຫຼ້າ ໄປນຳເພິ່ນໄດ້ບໍ່? ໄປສ້າງໄປສານີ້ ໄດ້. ນ້ອງແກ້ວຕາໄປໄດ້ເນາະ? ໂດຍ. ໂອ້ ໃນການໂອ້ລົມນີ້ນ້ອງຕ້ອງໃຊ້ເວລາດົນບໍ່? ກະດົນຢູ່. ປະມານ 4-5 ເດືອນ. 4-5 ເດືອນບໍ່? ໂດຍ. ໂອ້ ຖ້າວ່າກາຍ 4-5 ເດືອນຂຶ້ນໄປ ຖ້າເພິ່ນຢາກມາຮ້ອງມາຂໍເດ້? ກະຮຽນຈົບກ່ອນ. ທາງນ້ອງແກ້ວຕາພ້ອມສ້າງຄອບຄົວນີ້ອາຍຸຈັກປີເນາະ? ກະປະມານຮຽນຈົບກະຈັກປີເນາະ. ຕອນນີ້ນ້ອງຍັງຮຽນຢູ່ບໍ່? ໂດຍ. ຮຽນ ມ.ໃດ? ມ.3. ມ.3 ໂອ້ ອີກຫຼາຍປີຢູ່ກວ່າຊິຈົບເນາະ. ຕັ້ງໃຈວ່າຈົບ ມ.7 ພຸ້ນບໍ່? ໂດຍ. 3-4 ປີພຸ້ນລະທຸກຄົນເອີຍ ເພື່ອຊິຈົບ ມ.7 ເນາະ. ຖ້າຄິດວ່າຈົບ ມ.7 ແລ້ວແບບຊິຮຽນວິຊາຊີບຕໍ່ຢູ່ບໍ່? ບໍ່ຮຽນເນາະ. ໂອ້ ຖ້າວ່າຮຽນຈົບແລ້ວແບບນ້ອງຊິພ້ອມສ້າງຄອບຄົວເລີຍບໍ່? ກະໄດ້ຢູ່. ໄດ້ຢູ່ບໍ່? ໂດຍ. ປ້າ ທາງຜູ້ບ່າວເຮົາເພິ່ນຊິຖ້າໄຫວບໍ່ນ້ອງຫຼ້າ? ກະໄດ້ຢູ່ ຖ້າຈົບ ມ.4 ນີ້. ໂອ້ ຍັງມີໂອກາດຢູ່ເນາະ. ໂດຍ. ຈົບ ມ.4 ຍັງມີດຸນຢູ່ທຸກຄົນເດີ. ກະຄືແບບປັດຈຸບັນນີ້ນີ້ ໃນທາງຄອບຄົວນ້ອງມີກັນຈັກຄົນຊະນ້ອງຫຼ້າ? ສີ່. ສີ່ຄົນ ມີໃຜແດ່? ທຳມະດາ ລວມອ້າຍເຂີຍ ພີ່ເປັນຫ້າ. ນ້ອງແກ້ວຕານີ້ເປັນລູກຄົນທີເທົ່າໃດ? ທີສອງ. ທີສອງ. ໂດຍ. ໂອ້ ໂດຍ ໂດຍ. ອັນນີ້ເປັນເຮືອນຊານຂອງນ້ອງເອງບໍ່ນີ້? ເຮືອນແມ່. ໂດຍ. ໃນການຮຽນນີ້ນະ ຕ້ອງໃຊ້ອັນເງິນຫຼາຍບໍ່ນ້ອງຫຼ້າ? ກະບໍ່ຫຼາຍປານໃດ. ທຳມະດາເນາະ. ໂດຍ. ແຕ່ວ່າໃນກໍລະນີທີ່ວ່າທາງນ້ອງອອກມາເປີດໃຈນີ້ເນາະ ໜຶ່ງມານີ້ ຢາກມີຄົນໂອ້ຄົນລົມ. ໂດຍ. ຢາກມີຄົນດູແລວ່າຊັ້ນຊະເນາະ. ໂດຍ. ລະຫວ່າງຮຽນ ຢາກມີຄົນໃຫ້ກຳລັງໃຈ. ຄືນ້ອງແກ້ວຕາເປັນຜູ້ຈົບຜູ້ງາມນ້ອງຫຼ້າ ແບບຜູ້ບ່າວອັນລຸ້ນຄາວດຽວກັນຢູ່ໃນໂຮງຮຽນນີ້ບໍ່ແຊວບໍ່? ກະຢາກແຊວຢູ່ ແຕ່ກະບໍ່ໄດ້ແນມເຂົາ. ເປັນແນວໃດ? ແບບວ່ານັບເປັນໝູ່. ນັບຖືເປັນໝູ່. ໂດຍ. ເກີຍເຈັບ ຜູ້ແອບຮັກນີ້ນະ ຈຸບໄປເລີຍ ນັບຖືເປັນໝູ່. ໂດຍ. ອັນນີ້ກະຄືທາງນ້ອງນີ້ ເປີດໃຈໄດ້ຈັກມື້ແລ້ວນ້ອງຫຼ້າ? ເປີດໃຈບໍ່? ໂດຍ. ກະປະມານຫຼາຍແລ້ວ. ຫຼາຍມື້ແລ້ວບໍ່? ຫຼາຍ ກະຮອດເດືອນ. ຮອດເດືອນແລ້ວບໍ່? ໂດຍ. ໂອ້ ບໍ່? ເພາະວ່າກະຖ່າຍຫຼາຍຊ່ອງ. ຄືທາງນ້ອງແກ້ວຕາກະຖ່າຍຫຼາຍຊ່ອງຢູ່ເນາະ. ໂດຍ. ເປັນແນວໃດ ມີຢູ່ບໍ່ຄົນໂອ້ຄົນລົມນີ້ເນາະ? ເພິ່ນກະທັກມາຢູ່ໄດ໋. ສ່ວນໃຫຍ່ຜູ້ບ່າວທາງໃດ? ທາງຕ່າງປະເທດພຸ້ນ. ໂອ້ ຢູ່ໄກເນາະ. ໂດຍ. ຮູ້ອາຍຸເພິ່ນຢູ່ບໍ່? ກະລືມແລ້ວເນາະບັດນີ້. ລືມອາຍຸເພິ່ນແລ້ວ. ບາງເທື່ອເພິ່ນທັກມາໜ້ອຍໜຶ່ງແລ້ວເພິ່ນກະປິວໄປເລີຍ. ໂດຍ. ແຕ່ວ່າທາງນ້ອງນີ້ມີຄົນຖືກໃຈແລ້ວ? ຍັງ ຍັງ ຍັງ. ຍັງເນາະ. ໂດຍ. ໂອ້ FC ເອື້ອຍມາທີຫຼັງກະຍັງມີສິດຢູ່ເນາະ. ໂດຍ. ມີສິດສູງຢູ່. ສູງຢູ່ເພິ່ນວ່າທຸກຄົນເດ້. ໂດຍ. ເປີດໃຈມາກະເກືອບເດືອນແລ້ວເນາະ. ໂດຍ. ຍັງບໍ່ມີຄົນຖືກໃຈຢູ່. ໂດຍ. ຄົນລົມທຸກມື້ນີ້ມີຫຼາຍບໍ່? ບໍ່ມີ. ບໍ່ວ່ານ້ອງຫຼ້າ ຜູ້ຈົບຜູ້ງາມ. ກະດົນໆແຊັດ. ແບບແຊັດໆ ຫາຍໆ. ໂດຍ. ຖ້າເຮົາບໍ່ແຊັດໄປເພິ່ນກະບໍ່ຕອບ. ບໍ່ວ່າ ມີບໍ່ນ້ອງຫຼ້າແບບນະ? ສ່ວນໃຫຍ່ນີ້ ທາງຜູ້ບ່າວເພິ່ນມີແຕ່ວ່າທາງຜູ້ສາວບໍ່ຕອບ. ໂອ້ ບັດນີ້ທາງຜູ້ບ່າວບໍ່ຕອບເດີ. ມາສ້າງວ່າແທ້ບັດນີ້ເນາະ. ໂດຍ ໂດຍ. ຄືແບບວ່າທາງນ້ອງມີຄວາມຝັນບໍ່? ກະມີຢູ່. ຢາກເປັນຫຍັງນ້ອງລະ? ທະຫານກະໄດ້ ຕຳຫຼວດກະດີ. ໂອ້ ເພາະວ່າຖ້າຈົບ ມ.7 ກະ ຖ້າຖາມພໍ່ນຳ ພໍ່ກະຢາກໃຫ້ເປັນຕຳຫຼວດເດ້. ໂດຍ ໂດຍ ກະຖືວ່າໃຈນ້ອງກະມັກເນາະ. ໂດຍ. ໂອ້ ແຕ່ວ່າແບບຕ້ອງໃຊ້ງົບປະມານຫຼາຍບໍ່ນ້ອງລະ ໃນການຮຽນເປັນຕຳຫຼວດນີ້? ຫຼາຍ. ອັນນີ້ກະຄືແບບວ່າຖ້າວ່າມີໂອກາດເນາະ. ໂດຍ. ກະຄືຢາກຮຽນເປັນຕຳຫຼວດ. ໂດຍ. ປ້າ ອະນາຄົດແຈ່ມໃສເດ້ນ້ອງຫຼ້າເອີຍ. ໂດຍ ຜູ້ບ່າວທັກມາແຕ່ລະຄົນນີ້ເຄີຍເຫັນໜ້າເຫັນຕາເພິ່ນບໍ່? ກະບໍ່. ໂອ້ ບໍ່ວ່າ ເຫັນຢູ່. ເຫັນຢູ່ບໍ່? ເຫັນຢູ່ ບາງຄົນ. ບາງຄົນເນາະ. ໂດຍ. ຄິດວ່າໃນອະນາຄົດໜ້າຕາແບບເພິ່ນເອົາເຮັດລູກເຮັດຜົວໄດ້ບໍ່? ໂດຍ. ເຮັດໄດ້ເນາະ. ໂດຍ. ເປັນແນວໃດລະ ຫຼັງຈາກເຫັນໜ້າເຫັນຕາເພິ່ນແລ້ວ? ກະດີຢູ່. ດີຢູ່ເນາະ. ໂດຍ. ບໍ່ມີສ່ວນຕິບໍ່? ບໍ່. ຖືວ່າຜ່ານເນາະ. ໂດຍ. ໂດຍ ເປັນແນວໃດ ອາຍແດ່ບໍ່ມື້ນີ້? ຍັງບໍ່ຊິນບໍ່ນ້ອງ? ໂດຍ. ໂດຍ ໂດຍ ທາງນ້ອງແກ້ວຕາມີທາງຕິດຕໍ່ມີຫຍັງແດ່ຊະນ້ອງ? ມີເຟສບຸກ ແລ້ວກະວັອດແອັບ ແລ້ວກະລາຍ. ແຈກໄດ້ເບິດທຸກທາງບໍ່? ໂດຍ. ໂອ້ ກະຄືທາງເອື້ອຍກະຫຼັງຈາກວ່າຖ່າຍທຳມາ ໂອ້ລົມນ້ອງແລ້ວເປັນທີ່ຮຽບຮ້ອຍ ກະຊິມີແຕ່ວ່າແຈກທາງຕິດຕໍ່ໃຫ້ທາງໜຸ່ມໆເພິ່ນເນາະ. ໂດຍ. ໃຫ້ນ້ອງມາຄັດເລືອກເອົາເອງວ່າຊັ້ນຊະ ມັກຜູ້ບ່າວແບບໃດເນາະ. ໂດຍ. ໃນການໂອ້ລົມຂອງຜູ້ບ່າວແຕ່ລະຄົນນີ້ ເພິ່ນຈຸກຈິກຈູ້ຈີ້ບໍ່? ບໍ່ໄດ໋. ສຳລັບນ້ອງຄິດວ່າໂອເຄບໍ່? ໂດຍ ແຕ່ວ່າເວົ້າຄຳໃດຄຳນັ້ນເລີຍ. ເວົ້າຄຳໃດຄຳນັ້ນເນາະ. ແມ່ນ ຄືວ່າອາບນ້ຳເພິ່ນກະໂດຍ ແລ້ວກະຮຽບຮ້ອຍ ບັດນີ້ມັກເລີຍນິໄສ. ມັກນິໄສແບບເວົ້າຄຳໃດຄຳນັ້ນ ແລ້ວເວົ້າຄຳດຽວຄືຈົບ. ໂດຍ ມັກຢູ່ບໍ່ສາວຜູ້ຊາຍແບບຈຸກຈິກຈູ້ຈີ້ນີ້ນະນ້ອງລະ? ກໍມັກຢູ່ ຢ້ານແຕ່ເຂົາບໍ່ມັກເຮົາ. ບໍ່ວ່າ ຕິດຕະຫຼົກໜ້ອຍໜຶ່ງເດີ. ຖ້າວ່າໃຜໄດ້ຄຸຍກັບນ້ອງແກ້ວຕາແລ້ວນີ້ຄືຊິບໍ່ເຫງົາເນາະ. ໂດຍ ມີແຕ່ຫົວຢ່າງດຽວ. ເບິ່ງຊົງຊິຄຸຍເກັ່ງແມ່ນບໍ່ນ້ອງລະ? ກໍບໍ່ເກັ່ງປານໃດ ກໍພໍໄດ້ຫົວຢູ່. ເຕີບໜຶ່ງເອື້ອຍວ່າ. ຖ້າວ່າມີທາງ FC ເອື້ອຍເນາະ ເພິ່ນຢາກມາຫາແບບນີ້ນະ. ໂດຍ. ສະດວກໃຫ້ມາບໍ່? ໂດຍ. ມາແບບເຊີໄພໄດ້ບໍ່ ຫຼືວ່າຕ້ອງນັດກ່ອນ? ເຊີໄພກໍໄດ້. ໂອ້ ຍັງມັກກໍໄດ້ຢູ່. ມາແບບເຊີໄພນີ້ມັກບໍ່? ໂດຍ. ຖ້າວ່າເພິ່ນຢາກມາເຫັນຕົວຈິງເຮົາເນາະ ກໍຄືມາໄດ້ເນາະ. ໂດຍ ມາໄດ້. ໂດຍ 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 ຄືທາງນ້ອງນີ້ ໂອ້ລົມຜູ້ບ່າວແຕ່ລະຄົນນີ້ ເບິ່ງຊົງແລ້ວກໍຄືຊິອາຍຸຫຼາຍຢູ່ແມ່ນບໍ່ນ້ອງລະ? ໂດຍ. ແຕ່ລະຄົນນີ້ເພິ່ນເຄີຍມີຄອບຄົວມາກ່ອນບໍ່? ເຄີຍ. ເຄີຍເບິດບໍ່? ເຄີຍເບິດທຸກຄົນ? ກໍບໍ່ເບິດທຸກຄົນ. ໂອ້ ແລະແບບຄືສົມມຸດວ່າເພິ່ນມີລູກ ລູກສອງລູກສາມແບບນີ້ນ້ອງໂອເຄບໍ່? ກະໂອຢູ່. ໝັ້ນໃຈບໍ່? ໝັ້ນໃຈ. ໂດຍ ຢ້ານວ່າເວົ້າແຕ່ໃນຄລິບ ບັດເພິ່ນມາເບິ່ງມາຫຍັງແລ້ວ ຮັບເພິ່ນບໍ່ໄດ້ ມີບໍ່ແບບນີ້ ຄິດວ່າ? ບໍ່ຄິດເລີຍຕອນນີ້. ບໍ່ຄິດເລີຍເນາະ. ໂດຍ. ໂດຍ ອາຍຸ 60 ກໍໄດ້ບໍ່ນ້ອງລະ? ໂດຍ ໄດ້. ຄິດວ່າອາຍຸ 60 ນີ້ນ້ອງຊິເອົາເຮັດຜົວໄດ້ບໍ່ນ້ອງລະ? ໄດ້. ແທ້ບໍ່ນ້ອງ? ແທ້. ຖ້າແທ້ນີ້ເອື້ອຍຊິຕິດຕໍ່ໃຫ້ FC ເອື້ອຍໄດ໋. ໂດຍ. ເພາະວ່າປັດຈຸບັນນີ້ເພິ່ນກະຫາຄູ່ສ້າງຄູ່ສາຢູ່ຫັ້ນນະນ້ອງລະ ແຕ່ວ່າເພິ່ນນີ້ຢາກໄດ້ໄປຢູ່ນຳຫັ້ນນະ ນ້ອງຊິໂອເຄບໍ່? ໂດຍ. ໄປຢູ່ພຸ້ນຈັກ 2 ເດືອນ ຫຼືວ່າເດືອນໜຶ່ງກະມາຢ້ຽມບ້ານເຮົາເນາະ. ໂດຍ. ປ້າ ຄວາມສູງເທົ່າໃດນີ້? ຍັງບໍ່ໄດ້ໄລ່. ບໍ່ໄດ້ໄລ່ຊ້ຳ. ນ້ຳໜັກໄດ້ຮູ້ບໍ່? ຮູ້. ເທົ່າໃດ? 41. ປ້າ ແສດງວ່າແຕ່ລະມື້ນີ້ກິນເຂົ້າຢູ່ບໍ່? ກິນ. ກິນມື້ໜຶ່ງຈັກເທື່ອ? ເຂົ້າກໍຫຼາຍຢູ່. ບໍ່ ຄືມາຫຸ່ນໜ້ອຍຄັກແທ້ຊະນ້ອງລະ. ສົມກັບວ່າເປັນນັກຮຽນເນາະ ຫຸ່ນໜ້ອຍຫຸ່ນງາມເປັນຕາແພງ. ບໍ່ວ່າບໍ່ມີຜູ້ຈັບຜູ້ຈອງນ້ອງ? ຍັງນະ. ຍັງບໍ່? ໂດຍ. ແທ້ບໍ່? ແທ້. ບໍ່ໄດ້ຕົວະ FC ເອື້ອຍລາວວ່າ? ບໍ່ ຢ້ານ FC ເອື້ອຍຕົວະ. ຢ້ານແຕ່ FC ເອື້ອຍຕົວະບໍ່? ໂດຍ. ເພິ່ນກໍບໍ່ໃຈຮ້າຍໃຈດຳປານນັ້ນ. ຄືມື້ນີ້ທາງເອື້ອຍກໍມາເປັນຄັ້ງແລກເນາະ. ໂດຍ. ກໍຄືທາງເອື້ອຍກໍບໍ່ຮູ້ໄດ້ວ່ານ້ອງນີ້ເປີດໃຈມາແລ້ວ ຄິດວ່າເພິ່ງເປີດເມື່ອວານນີ້. ຄືທາງນ້ອງແບບວ່າ ນ້ອງບໍ່ໄດ້ຕິ ຫຼືວ່າບໍ່ໄດ້ເລືອກອີ່ຫຍັງບໍ່ນ້ອງລະ? ບໍ່ໄດ້. ຫຸ່ນຮອຍເພິ່ນເດ້ນ້ອງລະ ມັກຄົນແບບໃດ? ແບບໃດໄດ້ເບິດ. ອ້ວນກໍໄດ້ບໍ່? ໂດຍ. ໄດ້ເບິດແທ້ບໍ່ນ້ອງ? ໂດຍ. ແຕ່ວ່າໜ້າເຊື່ອທຸກຄົນເດ້ ນ້ອງແກ້ວຕາ ຊື່ກໍເປັນຕາແພງ ຄົນກໍແຮ່ງເປັນຕາແພງ. ໂດຍ ໂດຍ ກໍຫວັງວ່າທາງໜຸ່ມໆເພິ່ນກໍຄືຊິຖືກໃຈບໍ່ໜ້ອຍກໍຫຼາຍເນາະມື້ນີ້. ໂດຍ. FC ທຸກຄົນຍັງມີສິດເນາະ. ໂດຍ ມີສິດ. ສູງຢູ່ເພິ່ນນະ. ຄືທາງນ້ອງນີ້ແບບຍັງບໍ່ໄດ້ເຄີຍໄປເຮັດວຽກທາງໃດເນາະ? ໂດຍ. ເຄີຍຢູ່. ເຄີຍຢູ່ບໍ່? ໂດຍ. ໄປເຮັດວຽກຢູ່ໃສນ້ອງລະ? ເຈົ້າ ໄປເຮັດວຽກຢູ່ຮ້ານຂາຍເສື້ອຜ້າ. ເຮັດຊ່ວງປິດເທີມບໍ່? ໂດຍ. ໂອ້ ໂດຍ. ປັດຈຸບັນນີ້ເດ້? ເຂົ້າໂຮງຮຽນ. ເຂົ້າໂຮງຮຽນເນາະ. ໂດຍ. ກໍຖືວ່າຊ່ວງປິດເທີມນີ້ຫາລາຍໄດ້ບໍ່? ໂດຍ. ໂອ້ ຂະຫຍັນເດ້ນີ້. ຄືທາງນ້ອງນີ້ແຕ່ງກິນເປັນບໍ່? ເປັນ. ໂອ້ ເປັນເບິດທຸກຢ່າງບໍ່ນ້ອງ? ກໍບໍ່ເບິດທຸກຢ່າງ. ແບບວ່າວຽກເຮືອນວຽກຊານເຮັດໄດ້ບໍ່? ໄດ້. ໂດຍ ທາງເອື້ອຍກໍຊິຖາມໄວ້ເນາະ ເຜື່ອໜຸ່ມໆເພິ່ນຢາກໄດ້ໄປເປັນແມ່ສີເດືອນ ເຮັດແນວຢູ່ແນວກິນໃຫ້ ແຕ່ວ່າຊັກເສື້ອຜ້າໃຫ້ກໍໄດ້ເນາະ. ໂດຍ. ໂດຍ ໂດຍ ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະນ້ອງຫຼ້າເນາະ. ໂດຍ. ເວລາກໍຄ່ອນຂ້າງວ່າຄ່ຳແລ້ວມື້ນີ້ ກໍມີແຕ່ວ່າທາງເອື້ອຍກໍຊິເອົາເຟສເອົາລາຍນ້ອງເນາະ ມາແຈກໃຫ້ທາງ FC ເອື້ອຍເນາະ. ໂດຍ. ໃຫ້ທາງນ້ອງນີ້ຄັດເລືອກເອົາເອງ ມັກແບບໃດເນາະນ້ອງຫຼ້າເນາະ. ໂດຍ. ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ. ໂດຍ ສະບາຍດີນ້ອງຫຼ້າ.